ຊ່ວງນີ້ພວກມາຫຼອກໃສ່ເຊບຕີຄັດຫຼາຍເນາະ ແລ້ວຊິມາບອກວິທີກົນໂກງຂອງພວກນີ້. ພວກນີ້ມີທັງຜູ້ດີ ແລ້ວກະສວຍໂອກາດກັບຄົນເຖົ້າຄົນແກ່ເນາະ. ອັນນີ້ກໍຄືເປັນເຊບຕີຄັດຂອງເຮົາຢູ່ເຮືອນເນາະ ມັນມາມັນກໍຊິບອກວ່າເຊບຕີຄັດຂອງເຮົາບໍ່ດີແລ້ວ ໃຊ້ບໍ່ໄດ້ເນາະ ເຊິ່ງມັນກໍຍັງປົກກະຕິຫັ້ນແຫຼະ ປົກກະຕິແລ້ວ. ແລ້ວໄອ້ຄົນທີ່ມາໃສ່ເມື່ອກ່ອນນີ້ ມັນກໍຊິບອກຮັບປະກັນໃຫ້ 4 ປີ 5 ປີ ແຕ່ບໍ່ພໍເທົ່າໃດປີ ມີຊຸດໃໝ່ມາ ມັນກໍຊິມາບອກວ່າລຸ້ນນີ້ບໍ່ດີອີກ. ແລ້ວກົນໂກງຂອງມັນຈະໄດ້ຢູ່ບ່ອນນີ້ເນາະ ມັນຊິເລືອກຄົນແກ່ ຄົນເຖົ້າ ຫຼືວ່າຄົນບໍ່ຮູ້ ເປັນຜູ້ຍິງ ມັນກໍຊິເຂົ້າມາເປີດເບິ່ງເຊບຕີຄັດເຮົາ. ແລ້ວພວກນີ້ ໂຕລັອກມັນຈະຢູ່ນີ້ເນາະ ພວກນີ້ມັນຈະໃຊ້ວິທີນີ້ ກໍຄືມັນຈະມາກົດລັອກໂຕນີ້ໄວ້ເປັນບາຍພາສເນາະ. ປົກກະຕິນີ້ ຄືໂຕນີ້ມັນປົກກະຕິເນາະ ເຮົາກົດ ເວລາເຮົາກົດປຸ່ມທົດລອງໂຕນີ້ ມັນກໍຊິຖິ້ມລົງນີ້ ເຫັນບໍ່? ໄຟກໍຊິດັບໄປ ເຫັນບໍ່? ໄຟດັບໄປ ນີ້ກໍເອົາຂຶ້ນເນາະ ເອົາຂຶ້ນຄືນ ໄຟກໍມານີ້. ແຕ່ເວລາພວກມັນຊິໂກງ ມັນຊິມາກົດໂຕນີ້ໄວ້ເນາະ ມັນຊິມາລັອກໂຕນີ້ ບໍ່ ຕຳແໜ່ງມັນຊິອອນ ອອຟ ເຮົາບໍ່ຮູ້ທັນມັນ ມັນກໍມາກົດນີ້ໄວ້ປັບເນາະ ແລ້ວມັນຈະມາກົດເທສບາດນີ້ເນາະ ຊິລອງກົດເທສບໍ່ນີ້ ຈ້ຳໂຕຊັອດນີ້ ເບຣກເກີເຮົາມັນກໍຊິບໍ່ຕັດບໍ່ຖິ້ມລົງ ເພາະວ່າມັນຕໍ່ຕົງເນາະ ລະບົບມັນຕໍ່ຕົງ ມັນບໍ່ຜ່ານເຊບຕີຄັດນີ້ ເຫັນບໍ່? ໄຟນີ້ກໍມານີ້ ແຕ່ວ່າກົດທົດລອງເທສນີ້ ກົດໂຕໃດມັນກະບໍ່ຕັດ ແລ້ວມັນກໍຊິບອກວ່າເຊບຕີຄັດເຮົາຕາຍເນາະ ໃຫ້ເຮົາປ່ຽນ ເຮົາບໍ່ຮູ້ ບາງຄົນກໍປ່ຽນໄປເນາະ ເຊິ່ງມັນກໍລັອກໂຕນີ້ນີ້ລະໄວ້ເນາະ ໃຫ້ຮູ້ທັນມັນ. ນີ້ກໍຄື ຖ້າໃຫ້ບອກເລື່ອນເມື່ອຕຳແໜ່ງອອນ ເລື່ອນປຸ່ມນີ້ມາປັບ ກົດບາດນີ້ ເຫັນບໍ່? ສັງເກດເບິ່ງໄຟເນາະ ກໍຊິກົດນີ້ ປັບ ບໍ່ ມັນກໍດັບໂລດ ໂຕເທສ ມັນຊິລັອກໂຕນີ້ລະເນາະ. ກະເປັນ ຝາກເປັນແຊໆເຕືອນກັນ ເພາະວ່າຫຼາຍຄົນໂດນເນາະ ມັນຊິເລືອກຄົນຜູ້ຍິງ ເລືອກຜູ້ເຖົ້າ ພວກນີ້ມັນກໍຊິຮຸມ ສີ່ຫ້າຄົນຢືນຮຸມ ໃຫ້ຈະເອົາປ່ຽນໃໝ່ ແລ້ວກະຄົນເຮົາກໍຕັດສິນໃຈບໍ່ໄດ້ບໍ່ທັນ ກໍຈຳເປັນໄດ້ເອົາເນາະ ເພາະວ່າເຮົາກໍຄິດວ່າຂອງເຮົາຕາຍແລ້ວ ເພາະວ່າມັນກົດມັນບໍ່ໄດ້ເນາະ. ໂຕນີ້ລະໂຕລັອກມັນເນາະ ໂຕນີ້ລະ.